ມື້ນີ້ກໍໄປສວນຊ່ອຍພໍ່ຕາປູກມັນຕົ້ນມາເມື່ອຍເດ້ເນາະພີ່ນ້ອງເນາະ. ເລື່ອນເບິ່ງເຟສບຸກ ເລື່ອນໄປເລື່ອນມາກໍເຫັນຂ່າວບໍ່ດີເນາະ, ກະໜ້າອີ່ຕົນສົງສານຢູ່ເນາະ. ເຫັນສາວຄູລົດຕຳແລ້ວເສຍຊີວິດເນາະພີ່ນ້ອງ, ກະອີ່ຕົນລູກຂອງເພິ່ນ ແລະກັບຄອບຄົວ ຫຼືວ່າຜົວ ແລະຍາດຕິພີ່ນ້ອງຂອງເພິ່ນເນາະພີ່ນ້ອງເນາະ. ອັນນີ້ບ່າວພອນວິໄລກໍມີຄວາມຄິດຄວາມເຫັນແນວນີ້ເນາະ, ເພື່ອບໍ່ຢາກໃຫ້ມີອີກຄັ້ງໜ້າ ແລ້ວຂໍຕັກເຕືອນເໝິດທຸກຄົນ ຕ້ອງໃຫ້ກຽດເຊິ່ງກັນແລະກັນ, ບໍ່ວ່າແຕ່ລົດຈັກລົດໃຫຍ່ເນາະ, ລະຫວ່າງໄປລາໄປການ, ບໍ່ວ່າແຕ່ຈະເປັນໄປໄຮ່ໄປສວນ ຫຼືຈະເປັນໄປນີ້ໄປຫັ້ນເນາະ, ໃຊ້ລົດໃຊ້ຖະໜົນ ການສັນຈອນຂອງພວກເຮົາເນາະ. ຫຼັງຈາກເກີດອຸບັດຕິເຫດແລ້ວເນາະທຸກຄົນ, ບໍ່ມີໃຜດອກວ່າຊິຢາກໃຫ້ເກີດຢາກໃຫ້ເປັນ, ແຕ່ຄວາມຈຳເປັນເນາະ ຂາດບໍ່ໄດ້ເນາະທຸກຄົນ. ອັນນີ້ແຫຼະເຂົາວ່າຄວາມທຸກຢູ່ກາງບ້ານເກີເຢີ, ຊິຂຶ້ນເຮືອນເພີມື້ໃດບໍ່ຮູ້ເນາະ, ເປັນໄດ້ທຸກໂມງທຸກເວລາທຸກສະຖານະການ ການເກີດອຸບັດຕິເຫດເນາະ, ບໍ່ເວັ້ນຈາກໃຜ ນັບແຕ່ຄູບານະເນາະ, ຢູ່ວັດຢູ່ວາປານນັ້ນກໍຍັງເກີດອຸບັດຕິເຫດໄດ້ເນາະພີ່ນ້ອງເນາະ. ສະນັ້ນແລ້ວເຮົາເວັ້ນສະຈາກບໍ່ໄດ້. ແຕ່ວ່າຄວາມເປັນທຳຕໍ່ບັນດາພໍ່ແມ່ພີ່ນ້ອງ, ບ່າວພອນວິໄລກໍຢາກມາຕັກເຕືອນເນາະ, ຈຳພວກທີ່ວ່າມີລົດໃຫຍ່ ຫຼືວ່າລົດຈັກ, ບໍ່ວ່າແຕ່ລົດອີ່ຫຍັງຕ່າງໆເນາະ, ໃຊ້ລົດໃຊ້ຖະໜົນ, ເວລາເກີດອຸບັດຕິເຫດແລ້ວກໍໃຫ້ມີຄວາມຮັບຜິດຊອບເນາະທຸກຄົນເນາະ. ຢ່າເຮັດຕຳແລ້ວຊິໜີເນາະ, ມັນບາບມັນກຳໄດ໋ທຸກຄົນໄດ໋, ບາບກຳຕາມສະໜອງເນາະ. ບໍ່ເກີດຢູ່ເຮົາຊາດນີ້ກໍເກີດຢູ່ນຳລູກນຳຫຼານ, ມັນຈະຕຳກຳຕາມສະໜອງເຮົາໄປຕິກໆເນາະ. ໃຫ້ມີຄວາມຮັບຜິດຊອບ, ເຈັບນ້ອຍຫຼືເຈັບຫຼາຍ, ເຖິງຂັ້ນຕາຍຂັ້ນເສຍຊີວິດບໍ ຫຼືວ່າຈະເປັນແຂ້ງກຸດຂາຂາດ ບາດເປີກ ນີ້ຫັ້ນ ການກະທົບອັນໃດຕ່າງໆ, ໃຫ້ເບິ່ງແຍງເຊິ່ງກັນແລະກັນ ເປັນການລະບຽບຮຽບຮ້ອຍ ໃຫ້ມັນຈົບງາມຕໍ່ໜ້າສັງຄົມ ແລະຕໍ່ບ້ານຕໍ່ເມືອງ ໃຫ້ມັນຖືກຕ້ອງຕາມລະບຽບເນາະພີ່ນ້ອງເນາະ. ໃຫ້ເບິ່ງໃຫ້ແຍງກັນ ໄປໂຮງໝໍ ໃຊ້ຢູກໃຊ້ຢາ, ລາຄາໃຊ້ຈ່າຍຄ່າໂຮງໝໍ ຄ່າຢູກຄ່າຢາເທົ່າໃດ, ໄລ່ລຽງກັນໃຫ້ເປັນລະບຽບຮຽບຮ້ອຍ, ຈິບຖືກຫຼືແພງ, ຄ່ອຍເວົ້າຄ່ອຍຈາ ຄ່ອຍໂອ້ຄ່ອຍລົມກັນ, ຫຼຸດຜ່ອນຄວາມເຮັດທີ່ສິ່ງບໍ່ດີ, ໃຫ້ມີນ້ຳໃຈຕໍ່ກັນແລະກັນ, ໃຫ້ມີຄວາມຮ່ວມໄມ້ຮ່ວມມື, ໃຫ້ມີຄວາມສຸກເຊິ່ງກັນແລະກັນ, ເບິ່ງແຍງເຊິ່ງກັນແລະກັນ, ບໍ່ເຮັດແນວມັນຈະບາບຈະກຳເນາະທຸກຄົນເນາະ. ຕາມວ່າຕຳແລ້ວເນາະ, ຖ້າວ່າເສຍຊີວິດນີ້ ສູງສຸດນີ້ກໍສ່ຳໃດ ມາດຕາທີ່ວ່າຄ່າເສຍຊີວິດເນາະ, ຄ່າຫົວຄົນເຮົາ. ແລ້ວຖ້າບໍ່ເສຍຊີວິດ, ສົມມຸດແຂ້ງກຸດຂາຂາດບາດເປີກ ເຈັບຫັ້ນເຈັບນີ້ ຫຼາຍນ້ອຍບໍ່ກ່ຽວເນາະ, ເຮົາກໍໃສ່ຊຸກໃສ່ຢາ ໃສ່ຢາ ລາຄາເທົ່າໃດ ຄ່ອຍໂອ້ຄ່ອຍລົມກັນ ໃຫ້ມັນຖືກໃຫ້ມັນຕ້ອງ, ບໍ່ມີກໍຄຳຂໍເນາະທຸກຄົນ, ຊິແພງຫຼືຖືກເນາະ, ໃຫ້ເບິ່ງເປັນລະບຽບຮຽບຮ້ອຍ ໃຫ້ມັນຈົບມັນດີເນາະ. ມັນຈັ່ງມີບຸນມີກຸສົນຕໍ່ກັນເນາະ, ບາບກຳຈັ່ງບໍ່ຕາມສະໜອງເຮົາເນາະທຸກຄົນ. ຂ້ອຍຢາກອອກມາເວົ້າມາວ່າແນວນີ້ນຳບັນດາທ່ານທຸກໆຄົນເນາະ, ບໍ່ເຮັດສິ່ງທີ່ວ່າ ໂອ້ ຕຳແລ້ວຊິໜີ, ໃຫ້ພົ້ນອອກຈາກຫັ້ນ. ແຕ່ວ່າຄວາມຄິດຢູ່ໃນຈິດສຳນຶກ ແລະ ສະໝອງເຮົາ, ແລ້ວເທວະດາຢູ່ສະຫວັນຊັ້ນຟ້າ, ແລ້ວຄວາມບາບກຳມັນຈະຕິດໂຕເຮົາໄປຕະຫຼອດ. ເຮົາເຮັດນຳອັນໃດຄົນໃດແນວໃດ ເຮົາກໍໄດ້ແນວນັ້ນ. ສະນັ້ນແລ້ວໃຫ້ເບິ່ງແຍງກັນທຸກຄົນ, ຕຳແລ້ວໃຫ້ຈອດເບິ່ງເນາະ, ເຈັບນ້ອຍເຈັບຫຼາຍ, ເປັນໄປໂຮງໝໍກໍໄປ, ບໍ່ເປັນໄປກໍປິ່ນປົວຢູ່ເຮືອນ, ຄ່າຢູກຄ່າຢາເທົ່າໃດກໍເວົ້າວ່າກັນ, ແພງຫຼືຖືກ, ເຈົ້າຫຼຸດໃຫ້ຂ້ອຍ ຂ້ອຍຫຼຸດໃຫ້ເຈົ້າ, ດ້ວຍຄວາມດີ. ສຸດແລ້ວທຸກສິ່ງທຸກຢ່າງບໍ່ທໍ່ຄວາມດີ ແລະ ຄວາມອົດທົນເນາະທຸກຄົນ. ບໍ່ມີປາສາຄວາມດີ ແລະ ບໍ່ມີປາສາຄວາມອົດທົນເນາະທຸກຄົນເຮົາທຸກມື້ນີ້ເນາະ. ເຮັດດີກໍໄດ້ດີ ເຮັດຊົ່ວກໍໄດ້ຊົ່ວເນາະທຸກຄົນ. ອັນນີ້ອອກມາຕັກເຕືອນ, ຖ້າວ່າບ່າວພອນວິໄລເວົ້າຜິດປະການໃດເນາະ ກໍຂໍໂທດຂໍອະໄພເນາະ. ເທື່ອໜ້າຢ່າໃຫ້ມັນເກີດມັນມີ. ຂ້ອຍເວົ້າແບບນີ້ຂ້ອຍກໍບໍ່ໄດ້ຫຍັງດອກ, ແຕ່ວ່າໂດຍຄວາມທີ່ວ່າຢາກໃຫ້ເປັນລະບຽບຮຽບຮ້ອຍ ແລ້ວກໍອີ່ຕົນສົງສານຄອບຄົວຜູ້ກ່ຽວທີ່ເກີດອຸບັດຕິເຫດ ຫຼື ຂັ້ນເສຍຊີວິດເນາະ. ພວກເຈົ້າຄິດແນວໃດເນາະ? ເຮັດໃຫ້ມັນເປັນລະບຽບຮຽບຮ້ອຍ ມັນດີຕໍ່ກັນແລະກັນ. ຢ່າໃຫ້ເກີດອີກຄັ້ງໜ້າ, ຢ່າໃຫ້ຜູ້ໃດເອົາເປັນແບບຢ່າງເນາະ. ຕຳແລ້ວຊິໜີ, ຢ່າເຮັດແທ້ໆເນາະ, ມັນບາບກຳຕາມສະໜອງເນາະ. ເດີທຸກຄົນເດີ, ສຳລັບຄລິບນີ້ກໍຈະຝາກຝັງນຳບັນດາພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນພຽງສ່ຳນີ້ເນາະ. ຄວາມຄິດເຫັນໂດຍສະເພາະຂ້າພະເຈົ້າຂອງບ່າວພອນວິໄລໂຕເອງເນາະ, ກໍຄິດວ່າແນວນັ້ນເນາະ. ພວກເຈົ້າເດຊິເວົ້າແນວໃດກໍຄອມເມັນມາເນາະ. ຄັນຖ້າວ່າຂ້ອຍເວົ້າຖືກປະການໃດກໍຂໍໂທດຂໍອະໄພເໝິດທຸກຄູ່ທຸກຄົນຕໍ່ແກ່ສັງຄົມເນາະພີ່ນ້ອງເນາະ. ເອົາ ສ່ຳນີ້ລະ. ເຖິງຢ່າງໃດກໍຂໍຝາກຄວາມເປັນຫ່ວງເປັນໃຍ, ໃຊ້ລົດໃຊ້ຖະໜົນ ແລ້ວຄ່ອຍໄປຄ່ອຍມາ, ມີສະຕິເນາະ, ຢ່າລ່ວງລະເມີດການສັນຈອນ ແລະ ຈະລາຈອນ. ແລ້ວກໍຂໍຝາກຄວາມເສົ້າສະຫຼົດໃຈ, ຄວາມເສຍໃຈນຳຄອບຄົວຜູ້ກ່ຽວທີ່ເສຍຊີວິດໃນຄັ້ງນີ້. ໃຫ້ໄປສູ່ພູມລຳເນົາ, ໃຫ້ໄປສູ່ພູມທີ່ດີ, ໃຫ້ເກີດຄົນຜູ້ດີຊາດໜ້າ, ແລ້ວກໍຂໍໃຫ້ຄອບຄົວມີສຸຂະພາບແຂງແຮງເໝິດສູ່ຄູ່ສູ່ຄົນເນາະ. ເອົາ ຂໍຂອບໃຈ.